ກາບສະບາຍດີ ແລະ ສະຫວັດດີຈ້າພີ່ນ້ອງເບິດທຸກຜູ້ທຸກຄົນ. ຄລິບນີ້ສາວໝີພາພີ່ນ້ອງມາເບິ່ງບ້ານອີກແລ້ວພີ່ນ້ອງ, ມາເບິ່ງອັບເດດງານລ່າສຸດເນາະ. ທາງຊ່າງເພິ່ນກະໄດ້ເຮັດຄືບໜ້າໄປແດ່ແລ້ວພີ່ນ້ອງ. ມາມື້ນີ້ກະເພິ່ນກະຕິດລະບຽງລຽບຮ້ອຍແລ້ວພີ່ນ້ອງ, ລະບຽງເຫຼັກຕິດລຽບຮ້ອຍແລ້ວ. ລະບຽງບັນໄດກະລຽບຮ້ອຍແລ້ວພີ່ນ້ອງ, ທາສີດຳເນາະ. ບັນໄດເຮົາປະມານນີ້ເລີຍພີ່ນ້ອງ, ເພິ່ນເຮັດແລ້ວລຽບຮ້ອຍເນາະ, ຕິດກະເບື້ອງລຽບຮ້ອຍແລ້ວ. ກະເບື້ອງບັນໄດສາວໝີເປັນຄົນຫາມາເອງພີ່ນ້ອງ. ກະເບື້ອງເສົາກະຄືກັນເນາະ, ເສົາສີ່ຕົ້ນນີ້ເປັນກະເບື້ອງຂອງສາວໝີເອງ. ແລ້ວກະປະຕູອັນນີ້ພີ່ນ້ອງ, ປະຕູອັນນີ້ຫາສາວໝີໃຫ້ເພິ່ນເຮັດໃຫ້ເນາະພີ່ນ້ອງ, ອອກນອກຈາກງົບເນາະ, ໃຫ້ເພິ່ນເຮັດໃຫ້ກັນແບ້ພີ່ນ້ອງເອີຍ. ເພາະວ່າແບ້ຫາມັກຂຶ້ນໄປຫຼິ້ນຢູ່ເທິງພີ່ນ້ອງ, ສາວໝີກະເລີຍເຮັດປະຕູກັນໄວ້. ຊ່າງເພິ່ນກະເຮັດໃຫ້ລຽບຮ້ອຍແລ້ວ ແບບນີ້ເລີຍເນາະ. ເດ ປະມານນີ້ເລີຍພີ່ນ້ອງ. ເພິ່ນກະໄດ້ຄິດເງິນເອົາແລ້ວເນາະພີ່ນ້ອງ, ສາວໝີກະຈ່າຍເພິ່ນໄປແລ້ວ ຄ່າເຮັດປະຕູໃຫ້. ແລ້ວກະທາງໄຟພີ່ນ້ອງ, ໄຟຫົວເສົາເພິ່ນກະຕິດລຽບຮ້ອຍແລ້ວເນາະ. ອັນນີ້ສາວໝີກະຊື້ມາເອງເດີພີ່ນ້ອງ, ໄຟຫົວເສົາທຸກຕົ້ນເນາະ, ສາມຕົ້ນທາງໜ້ານັ້ນ ແລ້ວກະສີ່ຕົ້ນນີ້ເປັນໄຟຂອງເຮົາເອງ. ເດ້ພີ່ນ້ອງ, ໂຄມໄຟຫົວເສົາ. ເພິ່ນກະລອງໄຟໃຫ້ສາວໝີເບິ່ງແລ້ວພີ່ນ້ອງ, ມື້ວານນີ້ຕອນແລງ ລອງໄຟໃຫ້ເບິ່ງໜ້ອຍໜຶ່ງແລ້ວເນາະພີ່ນ້ອງ. ອັນນີ້ຄືສາຍເມນໄຟເຂົ້າເຮືອນນະພີ່ນ້ອງ, ເບິ່ງຊ່ອຍສາວໝີແດ່ວ່າມັນອັນນ້ອຍເກີນໄປບໍ່ ຫຼືວ່າຈັ່ງໃດເນາະ. ສາວໝີເບິ່ງຄືວ່າມັນຢາກນ້ອຍເນາະພີ່ນ້ອງ, ເພາະວ່າສາວໝີເຄີຍເຫັນອັນຢູ່ບ້ານອັນເຂົາເຈົ້າຢູ່ທາງຝັ່ງໄທຫັ້ນນະ, ເສັ້ນມັນຊິໃຫຍ່ກວ່ານີ້ພີ່ນ້ອງ. ອັນນີ້ພັດນ້ອຍໂພດເນາະ, ສາວໝີກະເລີຍຢາກຖາມພີ່ນ້ອງວ່າມັນໂອເຄບໍ່ ສຳລັບທີ່ເຮົາໃຊ້ໄຟຫຼາຍໆໃນເຮືອນເນາະ, ສາຍສ່ຳນີ້ມັນຊິໂອເຄບໍ່? ອັນນີ້ຄືສາຍເມນ. ຫາກສາວໝີຍັງບໍ່ທັນຖາມທາງອັນຜູ້ຮັບເໝົາເພິ່ນດອກພີ່ນ້ອງ, ກະຄິດວ່າເພິ່ນໜ້າຈະປະເມີນໃຫ້ແດ່ເນາະ ວ່າສາຍສ່ຳໃດຊິພໍດີເໝາະສົມສຳລັບເຮືອນໃຊ້ໄຟປະມານນີ້ເນາະ. ຍ່າງຂຶ້ນມາກະປະມານນີ້ເລີຍພີ່ນ້ອງ. ສ່ວນກະຈົກໜ້າຕ່າງກະເພິ່ນຍັງບໍ່ໄດ້ບອກມາ, ຍັງບໍ່ໄດ້ແຈ້ງມາພີ່ນ້ອງວ່າຊິຕິດປະມານມື້ໃດເນາະ, ມີແຕ່ວ່າອາດຈະເປັນງານແບບລ່າສຸດເນາະ ຫຼັງຈາກທາສີແລ້ວ ປະມານນີ້ພີ່ນ້ອງ. ບໍລິເວນໜ້າບ້ານ ເຮົາກະສາມາດຕັ້ງໂຕະພີ່ນ້ອງ, ຕັ້ງໂຕະນັ່ງກິນເຂົ້ານັ່ງຫຼິ້ນເນາະ. ບໍລິເວນນີ້ກະໂອເຄເລີຍ. ໄຟພີ່ນ້ອງ, ໄຟໜ້າບ້ານກະເປັນຫຼອດຍາວ. ສະວິດຄຸມໄຟໜ້າບ້ານທີ່ຢູ່ເສົານີ້ພີ່ນ້ອງ, ຄຸມໄຟອັນຫຼອດຍາວນີ້ເນາະ. ໄຟຫົວເສົາກັບໄຟເສົາໂສ້ສາມຕົ້ນນີ້ຈະຢູ່ສະວິດທາງໃນບ້ານ. ບານປະຕູເພິ່ນກະຕິດໃຫ້ແລ້ວໄດ໋ພີ່ນ້ອງ. ຊຸດມືຈັບປະຕູນີ້ສາວໝີເປັນຄົນຊື້ມາເອງພີ່ນ້ອງ. ນີ້ ສາວໝີຊື້ມານະ, ທາງຄົນຂາຍເພິ່ນເວົ້າວ່າຕ້ອງຊື້ຕົວຈິງແລ້ວກະຕົວຫຼອກເນາະ. ຕົວຫຼອກກະຄືຂ້າງນີ້ພີ່ນ້ອງ ທີ່ເພິ່ນຕິດໃຫ້. ທາງຊ່າງເພິ່ນກະຖາມຢູ່ໄດ໋ພີ່ນ້ອງວ່າຊິຕິດຢູ່ບໍ່, ເພາະວ່າມັນແມ່ນຕົວຫຼອກຢູ່ບໍ່, ເພິ່ນວ່າມັນຄືມີຕົວນີ້ເນາະ. ສາວໝີກະບໍ່ຮູ້ພີ່ນ້ອງເອີຍ, ເພາະວ່າຕອນຊື້ນະ ຄິດວ່າເພິ່ນກະຊິຈັດໃຫ້ແບບວ່າເປັນຕົວຫຼອກ ແບບວ່າບໍ່ມີຕົວນີ້ເນາະ. ຖ້າໃສ່ຕົວນີ້ມັນຕ້ອງໃສ່ຕົວລິ້ນອັນນີ້ທາງໃນນຳບໍ່ ຫຼືຈັ່ງໃດເນາະ. ເພິ່ນກະເລີຍໃສ່ໃຫ້ຕົວນີ້ພີ່ນ້ອງ, ມັນກະເລີຍຊິບໍ່ງາມເນາະ. ດຽວພີ່ນ້ອງເຫັນແບບນີ້ແຫຼະ ຄືວ່າບໍ່ຢາກຄັກປານໃດ. ແລ້ວກະອັນນີ້ພີ່ນ້ອງ ຕົວຍຶດປະຕູເຮົາ ເພິ່ນກະຕິດໃສ່ໃຫ້. ນີ້ ເປັນປະມານນີ້ເລີຍ. ແລ້ວກະອັນນີ້ຫັ້ນນະພີ່ນ້ອງ ສາວໝີບໍ່ເຄີຍເຫັນໃດ໋ ອັນນີ້ຫາ ເຫັນແຕ່ປະຕູທາງອັນຝັ່ງລາວນະ ເພິ່ນໃສ່ອັນແບບນີ້ຫັ້ນນະ. ຢູ່ທາງຝັ່ງໄທຫາ ສາວໝີຄືວ່າບໍ່ເຫັນເພິ່ນມີໃດ໋ ອັນນີ້. ອັນນີ້ພັດມີເປັນແບບນີ້ເນາະ ແບບວ່າເພິ່ນປິດອັນນີ້ບໍ ປິດອັນນີ້ບໍ່ໃຫ້ເຫັນອັນນີ້ບໍ? ງົງໆຢູ່ພີ່ນ້ອງ ເປັນແບບນີ້ເລີຍເນາະ. ມັນກໍຊິຮັກສາຍາກແດ່ແຫຼະເນາະພີ່ນ້ອງ ຄືບາງໆເນາະອັນນີ້. ປະຕູກໍເປັນລາຍນົກຍູງພີ່ນ້ອງ. ບານພັບ ບານພັບນະ ສາວໝີກໍຊື້ມາໃຫ້ເພິ່ນໃສ່ພີ່ນ້ອງ ເພິ່ນຍັງໃສ່ບໍ່ເບິດ ຍັງຢູ່ອັນຄູ່ໜຶ່ງເນາະ. ສາວໝີກໍເລີຍບອກເພິ່ນວ່າໃສ່ໃຫ້ເບິດໄດ໋ວ່າ ເພິ່ນພັດເວົ້າວ່າຕອນໃສ່ແລເອົາຂອງອອກມາບໍ່ເບິດ ລະບໍ່ເຫັນພີ່ນ້ອງ. ຂອງຢູ່ພີ້ເລີຍພີ່ນ້ອງ ບານພັບ ບານພັບນີ້ເພິ່ນໃສ່ບໍ່ເບິດເນາະ. ສາວໝີຊື້ມາໃຫ້ເພິ່ນໃສ່ ເພິ່ນວ່າຊິໃສ່ນຳຫຼັງພີ່ນ້ອງ ຊິເອົາມາສັບໃສ່ທາງເທິງນີ້ ທາງເທິງ ເພາະວ່າມັນຮັບນ້ຳໜັກຫຼາຍເນາະ. ນີ້ ສັບໃສ່ຫວ່າງນີ້. ແລ້ວກະທາງນີ້ສະວິດໄຟພີ່ນ້ອງ ສະວິດໄຟ ເບເກີແອພີ່ນ້ອງ ປັກໄຟ. ທາງນີ້ເປັນຕູ້ ຕູ້ຄຸມໄຟໃນບ້ານນີ້ພີ່ນ້ອງ ເຊບຕີ້ຄັດ ເພິ່ນເຮັດໃຫ້ແບບນີ້ເລີຍພີ່ນ້ອງ ເດີນສາຍເນາະ ໃຫ້ພີ່ນ້ອງເບິ່ງຊ່ອຍສາວໝີແດ່ເດີ ວ່າເພິ່ນເຮັດໂອເຄຢູ່ບໍ່ເນາະ ເພິ່ນເດີນໄຟຖືກຕ້ອງຢູ່ບໍ່. ແລ້ວກະສະວິດໄຟກັບອັນນີ້ນະພີ່ນ້ອງ ຫ້ອງນອນເພິ່ນກະຕິດໄຟລຽບຮ້ອຍພີ່ນ້ອງ ດາວໄລ້ ແລ້ວກະຫຼອດຍາວ. ອ້າວ ຫຼອດຫາຍໄປໃນແລ້ວ? ສົງໄສເພິ່ນຖອດຫຼອດອອກແລ້ວ. ຫຼອດໄຟໃນບ້ານພີ່ນ້ອງ ຫ້ອງໂຖງ ຕິດລຽບຮ້ອຍແລ້ວເນາະ ເຫຼືອສອງຈຸດພີ່ນ້ອງ ນີ້ ສອງຈຸດນີ້. ສອງຈຸດນີ້ເນາະ ຍັງບໍ່ທັນຕິດ. ຫ້ອງນີ້ຕິດລຽບຮ້ອຍ ຫຼອດໄຟ ແລ້ວກໍໄຟດາວໄລ້ ສະວິດຄຸມຄົນລະອັນເລີຍພີ່ນ້ອງ. ປັກໄຟ ຫ້ອງນອນຫ້ອງນີ້ກະລຽບຮ້ອຍແລ້ວເນາະ ໄຟດາວໄລ້ ໄຟຫຼອດຍາວ ເບເກີ. ອອກມາທາງນີ້ຫ້ອງຄົວພີ່ນ້ອງ ຄົວເຄົາເຕີ ປັກໄຟ. ອັນນີ້ຫຼຸມໃສ່ແທ່ນໄຟຟ້າພີ່ນ້ອງ ເພິ່ນເປີດຫຼຸມໄວ້ແລ້ວ. ທາງລຸ່ມກໍເຈາະໃສ່ອັນພັດລົມລະບາຍອາກາດພີ່ນ້ອງ ລະບາຍອາກາດບໍ່ໃຫ້ຕູ້ອັບເນາະ ຄວາມຮ້ອນເວລາເຮົາໃຊ້ເຕົາໄຟ. ຕູ້ເຄົາເຕີ ທາງໃນຕິດກະເບື້ອງລຽບຮ້ອຍແລ້ວເນາະ. ພິ່ນກໍຍັງບໍ່ທັນທຳຄວາມສະອາດໃຫ້ປານໃດເນາະ. ຊິງລ້າງຈານພີ່ນ້ອງ ຊິງລ້າງຈານ. ປລັກໄຟ ຫຼອດໄຟຫ້ອງໂຖງພີ່ນ້ອງ. ອັນນີ້ຫຼອດໄຟໃນຫ້ອງຄົວເຄົາເຕີ ຄົວເຄົາເຕີຂອງເຮົາ ສອງຫຼອດນີ້. ຫ້ອງໂຖງຄົວພີ່ນ້ອງ ກໍເປັນຫຼອດໄຟຍາວ ແລ້ວກໍດາວໄລ້ຢູ່ທາງກາງເນາະ. ແຕ່ວ່າມຸມນີ້ຄ່ະພີ່ນ້ອງ ບໍ່ມີຫຼອດໄຟເລີຍເນາະ ມັນກໍຢາກມືດເນາະ ຕົງນີ້ເນາະ. ນີ້ ບ່ອນນີ້ບໍ່ມີຫຼອດໄຟ. ຫ້ອງຄົວເຕົາຖ່ານພີ່ນ້ອງ ແລ້ວກະອ່າງລ້າງມືພີ່ນ້ອງ ສາວມີຊື້ມາລອບນີ້ແຫຼະເນາະ ນີ້ ໃຫ້ເພິ່ນຕິດໃຫ້ ອ່າງລ້າງມື ແລ້ວກະຊັ້ນອັນນີ້ໄວ້ໃສ່ສະບູ ໃສ່ເຈວລ້າງມື ໃສ່ຂອງເນາະ. ຄົວເຕົາຖ່ານເຮົາກໍປະມານນີ້ເລີຍ ເພິ່ນກໍໄດ້ໃສ່ຕະແກງແລ້ວເດີພີ່ນ້ອງ ໃສ່ເຫຼັກລຽບຮ້ອຍແລ້ວເນາະ. ສາວມີຊື້ຕາຂ່າຍມາ ເປັນຕາຂ່າຍກັນຍຸງກັນມະແລງພີ່ນ້ອງ ໃຫ້ເພິ່ນຕິດໃສ່ໃຫ້ນີ້ເດ້ ເປັນຕາຂ່າຍ. ແຕ່ວ່າອັນສ່ວນນີ້ຫັ້ນນະພີ່ນ້ອງ ເພິ່ນເຮັດ ເພິ່ນຍັງບໍ່ໄດ້ແຕ່ງໃຫ້ເນາະ ຊີເມັນມັນບໍ່ຢາກລຽບພີ່ນ້ອງ ມັນບໍ່ຢາກສະເໝີ ບໍ່ຢາກຄັກປານໃດເນາະ. ສາວມີກໍໄດ້ແຈ້ງເພິ່ນໄປແລ້ວທາງຊ່າງ ວ່າຕອນເພິ່ນສະກິມໂຄດກ່ອນທາສີຫັ້ນນະ ໃຫ້ເພິ່ນແຕ່ງປູນແຕ່ງອັນສະກິມໂຄດໃຫ້ມັນອັນນັ້ນຫັ້ນນະພີ່ນ້ອງ ເກັບຮ່ອງເນາະ ເກັບຮ່ອງປູນທີ່ມັນໄມ່ລະອຽດໄມ່ສວຍງາມນີ້ເນາະ. ສາວມີວ່າຊິໃສ່ອັນນັ້ນຢູ່ໃດ໋ພີ່ນ້ອງ ທີ່ດູດຄວັນຫັ້ນນະ ທີ່ເຮົາເຄີຍເຫັນນັ້ນຢູ່ໃນຮ້ານເພິ່ນຂາຍປີ້ງໄກ່ເນາະ ມັນຊິເປັນໂຄງສະແຕນເລດແບບນີ້ເນາະ ແລ້ວກໍມີພັດລົມທາງໃນ ເພິ່ນດັດແປງເອົາພັດລົມໃສ່ທາງໃນ ແລ້ວກໍໃສ່ທໍ່ຟອຍປ້ອນອອກໄປນອກເນາະພີ່ນ້ອງ ເປັນພັດລົມດູດເນາະ ດູດຄວັນ. ສາວມີມີແລ້ວເນາະ ໂຄງສະແຕນເລດອັນນັ້ນ ແລ້ວກະພັດລົມກະສາວມີຊື້ມາແລ້ວພີ່ນ້ອງ ລໍຄຸຍກັບທາງຊ່າງເພິ່ນເນາະ ວ່າເພິ່ນສາມາດເຮັດໃຫ້ໄດ້ບໍ່ ດັດແປງເຮັດໃຫ້ໄດ້ບໍ່ເນາະ ເພາະວ່າທາງຮ້ານຂາຍໄກ່ຍ່າງເພິ່ນເວົ້າວ່າດັດແປງເອົາພີ່ນ້ອງ. ອັນນີ້ຄືຊ່ອງນີ້ເພິ່ນຊິເອົາຈົ່ງໄວ້ໃສ່ອັນທໍ່ອັນຟອຍດູດຄວັນອອກໄປຂ້າງນອກບ້ານເນາະ. ຫຼອດໄຟພີ່ນ້ອງຕິດລຽບຮ້ອຍແລ້ວ. ເພິ່ນຍັງຊິລົງສະກິມໂຄດພີ່ນ້ອງ ແລ້ວກະທາສີເນາະ ພາຍໃນບ້ານເນາະ ທຸກຫ້ອງເລີຍ. ບາດນີ້ສາວມີຊິພາພີ່ນ້ອງເຂົ້າມາເບິ່ງຫ້ອງນ້ຳເນາະ. ກ່ອນອື່ນກະເບິ່ງອັນນີ້ກ່ອນພີ່ນ້ອງ ສະວິດໄຟ ສະວິດໄຟຄຸມສອງຫຼອດນີ້ເນາະພີ່ນ້ອງ ຢ່າງລະອັນ ຢ່າງລະສະວິດເນາະ. ບາດນີ້ຫັ້ນ ເພິ່ນຍັງບໍ່ທັນຕິດສະວິດສຳລັບອັນຄຸມພັດລົມດູດອາກາດໃນຕູ້ເຄົາເຕີພີ່ນ້ອງ ເພິ່ນຍັງບໍ່ໄດ້ຕິດເນາະ. ນີ້ ສະວິດເຮົາຊື້ມາແລ້ວເນາະ. ໂຕນີ້ແຫຼະພີ່ນ້ອງນີ້ ຄຸມອັນແທ່ນໄຟຟ້າກັບຮູດດູດຄວັນ ເພິ່ນຕິດເບຣກເກີເປັນ 25 ແອມເນາະ. ບາດນີ້ສາວມີຊິໃຫ້ເພິ່ນປ່ຽນຈາກຫ້ອງນອນ 32 ແອມໂຕນັ້ນ ເອົາມາໃສ່ໂຕນີ້ ເອົາໂຕນີ້ໄປໃສ່ຄຸມແອພີ່ນ້ອງ. ແລ້ວກະອັນນີ້ສາວມີຊິໃຫ້ເພິ່ນປ່ຽນນະພີ່ນ້ອງ ອັນນີ້ຄືເພິ່ນອັນເຮັດສະວິດສອງອັນ ອັນນີ້ຫາຄຸມດາວໄລ້ອັນໜຶ່ງເນາະ ຫຼອດຍາວນີ້ສອງອັນ. ບາດນີ້ສາມີຊິໃຫ້ເພິ່ນແບບແຍກໃຫ້ຄຸມສະວິດລະອັນເລີຍເນາະ. ສາມີຊື້ມາໃຫ້ເພິ່ນແລ້ວ ແລ້ວກໍຊິໃຫ້ເພິ່ນປ່ຽນອອກໂຕນີ້ ປ່ຽນສອງອັນອອກເປັນສາມເນາະ. ມື້ນີ້ພັດທາງຊ່າງໄຟເພິ່ນບໍ່ໄດ້ເຂົ້າມາພີ່ນ້ອງ. ອັນນີ້ກໍສະວິດຄຸມຫຼອດໄຟຫຼັງບ້ານ. ຫ້ອງນ້ຳພີ່ນ້ອງ ຫ້ອງນ້ຳ ເບເກີຍັງບໍ່ທັນຕິດເນາະ. ອັນນີ້ເປັນສະວິດໄຟ. ຫ້ອງນ້ຳກະເພິ່ນເຮັດລຽບຮ້ອຍແລ້ວພີ່ນ້ອງ ລອບນີ້ເນາະ ຕິດກະເບື້ອງຜະໜັງລຽບຮ້ອຍແລ້ວ ກະເບື້ອງພື້ນລຽບຮ້ອຍແລ້ວ ແລ້ວກະອ່າງພີ່ນ້ອງ ອ່າງລ້າງໜ້າ ຕິດລຽບຮ້ອຍແລ້ວເນາະ. ປະມານນີ້ເລີຍພີ່ນ້ອງ. ກະຈົກ ກະຈົກກະເລີຍກະເບື້ອງອອກໄປພີ່ນ້ອງເອີຍ. ສາມີອັນໃຫ້ເພິ່ນລົດລະດັບລົງມາ ແລ້ວກໍຍັງບໍ່ວິດເນາະ ລົດລະດັບລົງມາ ອັນຕິດອັນຊັ້ນອັນນີ້ນະພີ່ນ້ອງ ພໍແຕ່ເປີດນ້ຳໄດ້ເນາະ. ນີ້ເດ້ ກໍຍັງບໍ່ທັນວິດ. ຖາມຮ້ານຕັດແກ້ວ ເພິ່ນກໍບໍ່ຕັດພີ່ນ້ອງ ເພິ່ນເວົ້າເປັນແກ້ວທີ່ອັນອອກຈາກໂຮງງານ ເພິ່ນຊິເຮັດມາແບບຢ່າງດີເລີຍເນາະ ຊິຕັດແບບບໍ່ໄດ້ ເພິ່ນວ່າພີ່ນ້ອງ. ເພິ່ນເຄີຍຕັດແຕ່ອັນແກ້ວທຳມະດາ ກະຈົກທຳມະດາ. ອັນນີ້ເປັນກະຈົກທີ່ແບບວ່າເພິ່ນເຮັດມາແບບດີແລ້ວເນາະ. ເດ້ພີ່ນ້ອງ ອັນນີ້ກໍເປັນກະຈົກ ກະຈົກຕົວນ້ອຍຕົວເລັກຂອງເຮົາ ກະຈົກແຕ່ງໜ້າ ໝູນໄດ້. ອັນນີ້ເປັນຊັ້ນວາງໃສ່ອັນຄຣີມໂຟມລ້າງໜ້ານະພີ່ນ້ອງ. ທາງນີ້ເປັນສາຍສີດຊຳລະລ້າງຫ້ອງນ້ຳເນາະ. ອັນນີ້ເປັນລາວຕາກຜ້າເຊັດມືພີ່ນ້ອງ ໂຖຊັກໂຄຣກ. ອັນນີ້ກ່ອງທີ່ໃສ່ທິດຊູ ຊັກໂຄຣກເພິ່ນກະຕິດລຽບຮ້ອຍເນາະພີ່ນ້ອງ ສາຍສີດຊຳລະ. ນີ້ປະມານນີ້ເລີຍພີ່ນ້ອງ ຢາກມືດ. ແລ້ວກະຕະແກງທໍ່ນ້ຳຖິ້ງພີ່ນ້ອງ ຫ້ອງນີ້. ຫາກສາມີສັງເກດເບິ່ງ ຄືວ່າເພິ່ນຕັ້ງຊັກໂຄຣກກະບໍ່ຢາກຕົງພື້ນທີ່ປານໃດເນາະພີ່ນ້ອງ. ຫ້ອງຊັກໂຄຣກນີ້ຫາກວ້າງ 1 ເມດຈ້ະ ຫ້ອງອາບຈະກວ້າງກວ່ານິດໜ້ອຍ. ສາມີສັງເກດເບິ່ງນະພີ່ນ້ອງ ເວລາເພິ່ນກໍ່ແຜງກັ້ນນີ້ເນາະ ຄືວ່າຢາກບ້ຽວ ບໍ່ຢາກຕົງເນາະ. ສາມີໄດ້ຖາມຊ່າງເພິ່ນໄປແລ້ວ ເພິ່ນເວົ້າວ່າພື້ນທີ່ມັນໂຄ້ງວ່າຊັ້ນ. ທີ່ຈິງມັນກະ 3 ເມດນັ້ນແຫຼະເພິ່ນວ່າ ພື້ນທີ່ເຮົາມັນໂຄ້ງ ເພິ່ນວ່າໃດ໋ພີ່ນ້ອງ. ເພິ່ນກະບໍ່ໄດ້ປັບພື້ນທີ່ໃຫ້ເນາະ ວ່າຕ້ອງກໍ່ໃຫ້ມັນຕົງເນາະ ມັນກະເລີຍຢາກບ້ຽວໆ. ແລ້ວກະທາງນີ້ພີ່ນ້ອງ ສາມີຢາກຖາມພີ່ນ້ອງເນາະ ເລື່ອງນີ້ຫາພີ່ນ້ອງເອີຍ ເຄື່ອງອັນທຳນ້ຳອຸ່ນ ຝັກບົວ ຊຸດຝັກບົວທີ່ເພິ່ນຕິດໃຫ້ນີ້ເນາະ ເພິ່ນຕິດຖືກຢູ່ບໍ່ພີ່ນ້ອງ? ເພາະວ່າອັນນີ້ຫັ້ນນະ ສາຍໂຕນີ້ຫັ້ນນະ ສາຍນ້ຳດີເຂົ້າເຄື່ອງທຳນ້ຳອຸ່ນເນາະ ໂຕນີ້ນີ້ບໍ່ມີເພິ່ນວ່າ. ສາມີຈື່ໄດ້ວ່າ ຄືວ່າສາມີຊື້ມາແລ້ວເດ້ພີ່ນ້ອງ ມັນເປັນຊຸດເລີຍເນາະ ເພິ່ນຈັດຊຸດໃຫ້ ວ່າຕອນຊ່າງຕິດຕັ້ງເພິ່ນວ່າບໍ່ເຫັນ ບໍ່ມີວ່າຊັ້ນ. ເພິ່ນຕິດຖືກຢູ່ບໍ່ເນາະ ເພາະວ່າສາມີເຫັນໃນຮູບນະ ອັນນີ້ນີ້ມັນຕ້ອງຢູ່ຝັ່ງນີ້ເນາະພີ່ນ້ອງ ອັນນີ້ມັນຕ້ອງຢູ່ຝັ່ງນີ້ ອັນນີ້ມາຢູ່ຂ້າງນີ້ ມັນຄືຢາກໄກກັນເນາະ ຢາກໄກກັບໂຕນີ້ ໃສ່ຈຸດນີ້ລົງມາ ຖ້າຢູ່ນີ້ມັນຈະເໝາະກວ່າເນາະ ມັນກໍຊິລົງມາແບບນີ້ ຢູ່ນີ້. ອັນນີ້ພາຢູ່ຄົນລະຝັ່ງ ອັນນີ້ຕ້ອງໃຫ້ເພິ່ນເບິ່ງໃຫ້ ແກ້ໃຫ້ໃໝ່ອີກເນາະພີ່ນ້ອງ ຖ້າມັນບໍ່ຖືກຕ້ອງ. ແລ້ວກະອັນນີ້ຊັ້ນວາງຄຣີມອາບນ້ຳພີ່ນ້ອງ ແຊມພູ. ຫັນມາທາງນີ້ຈະເປັນ ຈຸດວາງຖັງຊັກຜ້າພີ່ນ້ອງ. ສາວມີກໍໃຫ້ເພິ່ນໃສ່ທໍ່ລະບາຍນ້ຳຖິ້ມ ທໍ່ລະບາຍນ້ຳຖິ້ມອັນເຄື່ອງຊັກຜ້າ ສາວມີກໍຊິໃຫ້ເພິ່ນຕັດເນາະ ເຫຼືອໄວ້ພຽງແຕ່ 5 ເຊັນເນາະ ໃຫ້ເພິ່ນຕັດອອກ ເພາະວ່າເຮົາກໍຊິປ້ອນທໍ່ຫັ້ນນະພີ່ນ້ອງ ປ້ອນທໍ່ອັນນັ້ນ ສາຍອັນນ້ຳຖິ້ມຖັງຊັກຜ້າລົງນີ້. ອັນນີ້ກ໊ອກນ້ຳພີ່ນ້ອງ ກ໊ອກນ້ຳນີ້ສາວມີຊື້ມາແຕ່ໄທເດີ ກ໊ອກນ້ຳສະແຕນເລດ ງາມເນາະ ງາມເລີຍພີ່ນ້ອງ. ແມ່ກໍມານຳເດີພີ່ນ້ອງ ສາວມີມາກັບແມ່ມື້ນີ້ ແມ່ເພິ່ນມາເປັນໝູ່. ສະບາຍດີ ມື້ນີ້ແມ່ກໍມາກັບລູກໝີ ເປັນລູກໝີ. ມາເລາະເບິ່ງພີ່ນ້ອງ. ຂອບເພດານຍັງບໍ່ໄດ້ໃສ່ເດ້ ຂອບເພດານ ຍັງບໍ່ທັນແລ້ວ. ຫຼອດໄຟຮຽບຮ້ອຍພີ່ນ້ອງ ຕິດຮຽບຮ້ອຍ. ໄດ້ 90 ແລ້ວ. ຄ່ອຍເບິ່ງໄປນີ້ແຫຼະພີ່ນ້ອງເອີຍ. ມື້ນີ້ຫັ້ນຊ່າງເພິ່ນບໍ່ໄດ້ເຂົ້າງານເນາະ. 90 ຫຼື 85 ນີ້ແຫຼະ ໄດ້ແລ້ວ. ແມ່ເພິ່ນກະເຫັນຄັ້ງແລກນີ້ໄດ໋ພີ່ນ້ອງເອີຍ ເຮືອນທັນສະໄໝນີ້ ແມ່ເພິ່ນກະ ໂອ້ຍ ວ່າແຍງໄປແຍງມາແບບນີ້ເນາະ ເຮືອນທັນສະໄໝ ວ່າຊັ້ນ. ເຮືອນທັນສະໄໝມາແຕ່ໄທ ແບບມາແຕ່ໄທພີ່ນ້ອງ. ອັນນີ້ທາງຫຼັງເນາະ ທາງຫຼັງນີ້ຊິໃສ່ຫຼອດຍາວພີ່ນ້ອງເອີຍ ເພິ່ນເດີນສາຍອອກມາປະມານນີ້ເລີຍເນາະ. ສ່ວນໄມ້ເຊີລາເຮົາກໍຍັງຊິທາສີຢູ່ເນາະ ທາພ້ອມກັບງານສີພາຍໃນບ້ານ. ພາພີ່ນ້ອງມາເບິ່ງທາງຂ້າງເຮືອນໜ້ອຍໜຶ່ງ. ເດ້ພີ່ນ້ອງ ສັງກະສີອັນນີ້ຫັ້ນນະພີ່ນ້ອງ ອະໄລນະ ເຂົາຮຽກ ອາລູຊິງ ເມທັນຊີດເນາະ ເພິ່ນອັນມຸງຄືບໍ່ສະເໝີກັນພີ່ນ້ອງ. ພີ່ນ້ອງເບິ່ງຊ່ອຍສາວມີແດ່ ບໍ່ສະເໝີກັນເນາະ ຂີ້ຮ້າຍ ຂີ້ຮ້າຍພີ່ນ້ອງເອີຍ. ສາວມີເຫັນແລ້ວກະເພຍໃຈເລີຍເນາະ ກັບອັນງານຫຼັງຄານີ້ພີ່ນ້ອງເອີຍ ປວດໃຈເດ້. ສາວມີເຫັນແລ້ວກະປວດໃຈ. ງານເພິ່ນບໍ່ຜ່ານເລີຍ ງານຫຼັງຄາ ງານຫຍາບເພິ່ນວ່າ. ໂອ້ຍ ຫ້ອງນ້ຳເກົ່າຍັງຊິທຸບຊິຮື້ຢູ່ໄດ໋ພີ່ນ້ອງ ເພາະວ່າຈະຮື້ອອກໝົດເນາະ ທາງຫ້ອງນ້ຳເກົ່າ. ປະມານນີ້ເລີຍພີ່ນ້ອງ ສາວມີພາມາເລາະເບິ່ງເນາະ ເລາະເບິ່ງອັບເດດໄປເລື້ອຍໆ ເບິ່ງໄປນຳກັນເດີພີ່ນ້ອງ. ເປັນກຳລັງໃຈໃຫ້ສາວມີແດ່ເດີ ສາວມີຫັ້ນກຸ້ມໃຈເລື່ອງບ້ານພີ່ນ້ອງເອີຍ. ມັນກະມີແນວບານປາຍຢູ່ໄດ໋ພີ່ນ້ອງ ທີ່ສາວມີໄດ້ຈົກອອກເອງຄ່ະ ຖືວ່າຫຼາຍເລີຍເນາະ. ສາວມີກະກຸ້ມໃຈໜັກ ພະຍາຍາມສູ້ພີ່ນ້ອງເອີຍ ເພື່ອຢາກໃຫ້ເຮືອນແລ້ວ. ຝັນ ແລະ ກຳລັງໃຈກອງຢູ່ຕົງນີ້ເລີຍ. ປະມານນີ້ເລີຍພີ່ນ້ອງ ສາວມີພາມາເລາະເບິ່ງກະດີເນາະ. ຂີ້ຮ້າຍພີ່ນ້ອງ ເພິ່ນຕິດກະຄືວ່າບໍ່ຢາກຕົງປານໃດເນາະ. ງານກະຍັງບໍ່ໄດ້ເກັບລາຍລະອຽດພີ່ນ້ອງ. ງານຫຼັງຄານະພີ່ນ້ອງເອີຍ ຍັງຊິໃຫ້ເພິ່ນກວດຄືນ ຍັງບໍ່ທັນແລ້ວພີ່ນ້ອງ. ກວດຄືນໃຫ້ຄັກແນ່ເນາະ ເພາະວ່າສຳຄັນສຸດກໍຄືຫຼັງຄານີ້ແຫຼະ. ປະມານນີ້ເລີຍພີ່ນ້ອງ ສາວມີພາພີ່ນ້ອງມາເລາະເບິ່ງມື້ນີ້ເນາະ. ທາງຊ່າງເພິ່ນກໍຢຸດງານພີ່ນ້ອງ ມື້ນີ້ເພິ່ນບໍ່ໄດ້ເຂົ້າມາ ລໍໃຫ້ເພິ່ນເຂົ້າມາທຳງານ. ສາວມີກໍຊິລໍອັນຄຸຍກັບເພິ່ນເລື່ອງໄຟໜ້ອຍໜຶ່ງພີ່ນ້ອງ ແລ້ວກະເລື່ອງອັນສະແຕນເລດດູດຄວັນຢູ່ຫ້ອງຄົວເຕົາຖ່ານເນາະ. ຖ້າເຄຍໂຕນີ້ແລ້ວ ແລ້ວສາວມີກະຊິກັບຝັ່ງໄທແລ້ວເນາະພີ່ນ້ອງ. ຟັງເບິ່ງມື້ອື່ນເພິ່ນເຂົ້າມາໜ້າງານ ສາວມີກະຊິມາລົມວຽກລົມງານກັບເພິ່ນເນາະ ແລ້ວລຽບຮ້ອຍແລ້ວກະຊິກັບຝັ່ງໄທແລ້ວເນາະ. ເອົາ ພີ່ນ້ອງ ສຳລັບຄລິບນີ້ສາວມີຂໍຕົວລາໄປກ່ອນເດີ ພົບພໍ້ກັນໃນຄລິບຕໍ່ໄປ ແລ້ວກະເປັນກຳລັງໃຈໃຫ້ສາວມີໃນການສ້າງບ້ານແດ່ເດີພີ່ນ້ອງ ຄອຍເບິ່ງຄອຍແຍງໄປນຳກັນເນາະ ວ່າຊິອອກມາເປັນປະມານໃດເນາະພີ່ນ້ອງ ຕອນງານແລ້ວລຽບຮ້ອຍເນາະ. ຝາກພີ່ນ້ອງກົດໄລ ກົດຕິດຕາມ ແລະ ເປັນກຳລັງໃຈໃຫ້ສາວມີດ້ວຍການບໍ່ກົດຂ້າມໂຄສະນາເດີພີ່ນ້ອງ. ສຳລັບຄລິບນີ້ ສະບາຍດີ ບາຍບາຍ.